ໃນວັນທີ 1 ທັນວາ 2025 ນີ້, ທ່ານ ສອນທະນູ ທຳມະວົງ ເລຂາພັກແຂວງບໍລິຄຳໄຊ ພ້ອມດ້ວຍຄະນະຕາງໜ້າໃຫ້ກັບມວນຊົນບັນດາເຜົ່າຊາວແຂວງບໍລິຄຳໄຊ ໄດ້ນຳເອົາກະຕ່າຂອງຂວັນໄປອວຍພອນບັນດາພະນັກງານອາວຸໂສບຳນານ, ເຊິ່ງກໍຄືທ່ານ ອຸ່ນຫຼ້າ ໄຊຍະສານ ອະດີດເລຂາພັກແຂວງ, ພະນັກງານອາວຸໂສບຳນານ ແລະ ທ່ານ ຄຳໝັ້ນ ຄຸນຈັນທະ ວິລະຊົນແຫ່ງຊາດ, ພະນັກງານອາວຸໂສບຳນານ. ທັງນີ້ກໍເພື່ອເປັນການສະແດງຄວາມຮູ້ບຸນຄຸນ, ຄຸນງາມຄວາມດີຂອງບັນດາພະນັກງານລຸ້ນເກົ່າທີ່ໄດ້ເອົາໃຈໃສ່ສຸມສະຕິປັນຍາເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າລວມວ່າສະເພາະກໍຄືການສ້າງສາພັດທະນາແຂວງບໍລິຄຳໄຊຕະຫຼອດໄລຍະ 41 ປີຜ່ານມາ. ນອກນີ້ກໍຍັງເປັນການຊົມເຊີຍສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ທີ 2 ທັນວາ ຄົບຮອບ 50 ປີ. ທີ 2 ທັນວາ ປີ 1975 ຫາ 2 ທັນວາ 2025 ແລະ ວັນຄ້າຍວັນເກີດທ່ານປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ 13 ທັນວາ ຄົບຮອບ 105 ປີ.